2028 ປີ 1 ທີ 3. ມື້ນີ້ຈະມາສາທິດການສັກຢາເນາະ. ກ່ອນອື່ນເຮົາໄປສຶກສາຂໍ້ມູນເພີ່ມເຕີມ ແລະ ທັກທາຍສະບາຍດີ. ສະບາຍດີພໍ່ ຊື່ຈັ່ງໃດ? ອາຍຸຈັກປີແລ້ວ? ຢູ່ບ້ານໃດ? ເມືອງໃດ? ແຂວງໃດ? ລຸງເປັນນັກສຶກສາແພດ ມີຊື່ວ່າ ສຸກສະເຫຼົາເດີ. ມື້ນີ້ຊິມາສັກຢາໃຫ້. ແລ້ວພໍ່ຊິມາແລ້ວບໍ່? ຂໍເບິ່ງຢາແດ່ເດີ. ຫຼັງຈາກນັ້ນເຮົາກໍນຳຢາມາທີ່ຫຼອດ ແລ້ວມາສຶກສາກ່ຽວກັບຢາ. ມາຄຳນວນຢາ. ເຮົາໄປລ້າງມືເນາະ. ເຮົາມາກຽມອຸປະກອນ ແລ້ວມາເບິ່ງຢາອີກຄັ້ງເນາະ ວ່າຖືກກັບໃບສັ່ງຢາຂອງທ່ານໝໍແລ້ວບໍ່. ເອົາມາໃສ່ຖົງມື. ນະ ຈະມາເບິ່ງວັນເດືອນປີຜະລິດຢ່າງ ເຮົາມາສັງເກດນ້ຳຢາເນາະ ຖ້າວ່າມີນ້ຳຢາຄ້າງຢູ່ເທິງຫຼອດ ເຮົາເອົານິ້ວມືດີດເພື່ອມັນລົງ. ຕະເວນໄປກວດຈ້າເນາະ. ເຮົາຢາກຊິປິ່ນບ່ອນມີຈຸດນີ້ອອກນອກເນາະ. ມັນຈະດູດຢາຕາມທີ່ທ່ານໝໍສັ່ງ. ອັນນີ້ເຮົາຈະນຳອຸປະກອນຄົນເຈັບເນາະ ເຮົາຈະມາແບ່ງສະໂພກເນາະ ແບ່ງກະດູກອາລິອາດ ຫາກະດູກສະໂພກ ແລ້ວກໍເຮົາລົງຫາກະດູກອອກຊິດ ແລ້ວກະດູກອອກຊິດຕາມຫົວຂາຂາ ຂຶ້ນຫາກະດູກອາລິອາດ ແລ້ວເຮົາຈະແບ່ງເປັນສີ່ສ່ວນ ສັກສ່ວນເທິງຂອງສະໂພກເບື້ອງດ້ານນອກ. ຂໍອະນຸຍາດເດີພໍ່. ເຮົາຈະຕັ້ງເຂັມເປັນມຸມ 45 ອົງສາເນາະ, ຫຼັງຈາກສັກແລ້ວມັນຈະເປັນມຸມ 90. ແລ້ວເຮົາຈະໄປແມ່ນອຸປະກອນເນາະ. ແລ້ວມາຈັດທ່ານອນໃຫ້ມັນເຈັບເນາະ, ນັ່ງທ່າທີ່ສະບາຍເນາະ. ເຮົາມາຖອດຕົວມື. ມັນຈະໄປດັນມື. ໄປເບິ່ງຄົນເຈັບ ແລ້ວບັນທຶກເອກະສານເນາະ. ເບິ່ງຄົນເຈັບວ່າ ສົມມຸດເບິ່ງວ່າ ຫຼັງການໃຫ້ຢາກັບການທີ່ເພິ່ນໃຫ້ເປັນແນວໃດ ເຮົາຈະມາບັນທຶກໃນປຶ້ມເນາະ. ບັນທຶກວັນທີສັກ ເດືອນ ປີ ເວລາ. ການສາທິດຂອງນ້ອງກໍຈະພຽງເທົ່ານີ້ ຂໍຂອບໃຈ.